ສຳລັບຄລິບວິດີໂອນີ້ ຂ້ອຍຈະມາວິເຄາະຕະຫຼາດ ແລະ ເປັນການເທຣດ ເປັນການລົງທຶນທີ່ມີຄວາມສ່ຽງເນາະ. ໂອເຄ ຂ້ອຍຈະເຂົ້າອໍເດີແລ້ວ ຂ້ອຍຈະອະທິບາຍໃຫ້ເບິ່ງວ່າການເທຣດ ການລົງທຶນນີ້ມັນມີຄວາມສ່ຽງແບບໃດເນາະ ແລະ ຫຼາຍໆຄົນອາດຈະເຫັນວ່າ ຫຼາຍໆຄົນເທຣດຢູ່ໃນໂຊຊຽວມີເດຍວ່າມັນລົງທຶນແລ້ວມີແຕ່ວິນກັບວິນ, ແຕ່ຄວາມເປັນຈິງແລ້ວ ການວິເຄາະຕະຫຼາດທີ່ເຮົາເຂົ້າມາເທຣດແລ້ວ ອາດຈະບໍ່ໄດ້ຕາມເປົ້າໝາຍຄືກັບເຫັນເນາະ ກັບຜົນລັບທີ່ເຮົາໄດ້ເຫັນເນາະ. ເຊິ່ງແນ່ນອນເນາະ ການວິເຄາະຕະຫຼາດ ເອີ້ນວ່າເຮົາເປັນນັກລົງທຶນ ເຮົາເປັນນັກວິເຄາະ ເຮົາຕ້ອງເບິ່ງພາບລວມຂອງຕະຫຼາດໃຫ້ອອກວ່າ ປັດຈຸບັນເນີ້ຍຕະຫຼາດມັນກຳລັງຫຼິ້ນແບບໃດ ແລະ ເປັນຫຍັງຂ້ອຍຈັ່ງຊື້ ແລະ ຂ້ອຍຈັ່ງຂາຍ. ດຽວຂ້ອຍຈະອະທິບາຍໃຫ້ເບິ່ງວ່າ ອໍເດີນີ້ຂ້ອຍເຂົ້າອໍເດີຂາຍໄປແລ້ວເນາະ, ງົບຂ້ອຍແມ່ນ 123 ໂດລາເນາະ. ໂອເຄ ໄມ້ນີ້ວິນມາເດີທຸກຄົນເດີ. ງົບຂ້ອຍຢູ່ທີ່ 123 ໂດລາ ຫຼື ປະມານ 3 ລ້ານກີບ. ເຊິ່ງໄມ້ເນີ້ຍຂ້ອຍເຂົ້າໄປທີ່ all in ເລີຍ ຄືວ່າເທໜ້າຕັກເນາະ. ເປັນການເຂົ້າແບບໄມ່ໝັ້ນໃຈເນາະ, ກໍເລີຍວ່າໄດ້ກຳໄລມາ. ດຽວຂ້ອຍຈະ all in ອີກຮອບໜຶ່ງ ແລ້ວຂ້ອຍຈະວິເຄາະໃນອໍເດີນີ້ທຸກຄົນເນາະ. ເຊິ່ງປັດຈຸບັນນີ້ເນາະ ແນວໂນ້ມຂອງຕະຫຼາດເນີ້ຍເລີ່ມມີແຮງຂາຍເຂົ້າມາແຊກເນາະ. ໂອເຄ ແຕ່ກໍຍັງບໍ່ສົ່ງຜົນກະທົບຕໍ່ລາຄາ, ເຮົາຈະເຂົ້າອໍເດີຊື້ຮອບໜຶ່ງເນາະ. ເຊິ່ງອໍເດີນີ້ເນາະ ຖ້າວ່າເບິ່ງພາບລວມນີ້ ແຮງຂາຍຖາມວ່າຫຼາຍບໍ່? ຫຼາຍຢູ່, ແຕ່ວ່າຈຸດນີ້ຄືໂຊນທີ່ເປັນແນວຮັບຂອງຕະຫຼາດເນາະ. ຖາມວ່າແນວຮັບແມ່ນຫຍັງ? ແນວຮັບຈະໝາຍເຖິງຈຸດຕ່ຳສຸດຂອງລາຄາ. ຍົກຕົວຢ່າງວ່າຈຸດນີ້ລາຄາມັນເຄີຍມາແຕະແລ້ວ ມີຄົນຕັ້ງລາຄາຊື້ໄວ້, ສະນັ້ນລາຄາມັນລົງມາຕ່ຳຈຸດທີ່ຄົນຕັ້ງຊື້ໄວ້ ມັນກໍຈະເດ້ງຂຶ້ນໄປເນາະ. ອັນນັ້ນເອີ້ນວ່າເຮົາຮູ້ເຖິງໃນສ່ວນຂອງແນວຮັບແນວຕ້ານເນາະທຸກຄົນເນາະ. ອໍເດີນີ້ຂ້ອຍບາຍຂຶ້ນໄປ ຫຼືວ່າຊື້ຂຶ້ນໄປເດີ. ມາລຸ້ນນຳກັນວ່າຈະຈົບເປັນອໍເດີຊື້ ເຮົາຈະປິດເປັນແທ່ງຂຽວເຮົາໄດ້ບໍ່ເນາະທຸກຄົນເນາະ. ໂອເຄ ເກືອບ 1 ວິເນາະ. ຈາກງົບ 3 ລ້ານ ເຮົາມາໄດ້ 10 ລ້ານແລ້ວທຸກຄົນເນາະ. 467 ຫຼຽນ ປະມານ 11 ລ້ານ 12 ລ້ານເດີທຸກຄົນເດີ. ໂອເຄເນາະ ດຽວຂ້ອຍຈະແຖມອີກໜຶ່ງໄມ້ເດີທຸກຄົນເດີ. ເຊິ່ງປັດຈຸບັນນີ້ທຸກຄົນລອງຍ້ອນມາເບິ່ງຕະຫຼາດນະວ່າ ສີ່ແທ່ງທີ່ຜ່ານມາ ແຮງຂາຍເຂົ້າມາຫຼາຍແມ່ນບໍ່? ແຕ່ວ່າຈຸດນີ້ຄືຈຸດແນວຮັບໃນເມື່ອກ່ອນ. ສະນັ້ນ ອໍເດີນີ້ມັນຕ່ຳໂຊນຢູ່ເປັນແນວຮັບເນາະ. ຂ້ອຍຈະເຂົ້າອໍເດີຂຽວອີກຮອບໜຶ່ງ ຫຼືວ່າຊື້ຂຶ້ນໄປເນາະທຸກຄົນເນາະ. ຂ້ອຍຈະຊື້ຂຶ້ນໄປ ເພາະວ່າໜຶ່ງຄືມັນລົງມາຕ່ຳໃນຈຸດເກົ່າເນາະທຸກຄົນເນາະ, ລົງມາຕ່ຳໃນຈຸດເກົ່າເດີ. ມາເບິ່ງວ່າອໍເດີນີ້ຈະຂຶ້ນໄປໄດ້ບໍ່ເນາະ. ເຊິ່ງແນ່ນອນຕະຫຼາດໃນປັດຈຸບັນນີ້ມັນເກີດການຜັນຜວນເນາະ, ເກີດການຜັນຜວນ. ອໍເດີນີ້ມາລຸ້ນນຳກັນວ່າຈະຂຶ້ນໄປຈົບຂຽວເຮົາໄດ້ບໍ່ເນາະທຸກຄົນເນາະ. ເຫັນບໍ່? ດີດລາຄາຂຶ້ນໄປເລີຍເນາະ. ເພາະວ່າຫຍັງ? ຈຸດເກົ່າ ເຫັນບໍ່? ຈຸດເກົ່າມັນເຄີຍລົງມາແຕະ ແລ້ວປັດຈຸບັນນີ້ມັນລົງມາແຕະຈຸດເກົ່າ. ໃນເມື່ອທີ່ຄົນຕັ້ງຊື້ໃນຈຸດນີ້ໄວ້ ຖ້າວ່າປັດຈຸບັນນີ້ມັນລົງມາຕ່ຳອີກ ມັນກໍຈະດີດລາຄາຂຶ້ນໄປເນາະ. ລຸ້ນນຳກັນວ່າໄມ້ນີ້ຈະຈົບຂຽວເຮົາໄດ້ບໍ່? ໂອເຄ ຖືວ່າວິນໄປເດີໄມ້ນີ້ເດີເນາະ. ຖືວ່າສຳລັບມື້ນີ້ແມ່ນງົບຂ້ອຍ 123 ໂດລາ ປະມານ 3 ລ້ານກີບເດີທຸກຄົນເດີ. ດຽວຂ້ອຍຈະສະເລ່ຍໃຫ້ເບິ່ງເປັນກີບວ່າ 667 ໂດລາເນີ້ຍເປັນກີບເທົ່າໃດ. ດຽວຂ້ອຍຈະຂຶ້ນໃຫ້ເບິ່ງເນາະ. ສະນັ້ນແລ້ວ ທັງນີ້ທັງນັ້ນ ການລົງທຶນມີຄວາມສ່ຽງ. ການທີ່ເຮົາຈະເປັນນັກວິເຄາະ ເປັນນັກລົງທຶນ ແລະ ເອົາເງິນເຮົາເຂົ້າມາລົງທຶນໃນຕະຫຼາດນັ້ນ ເຮົາຕ້ອງເບິ່ງຕະຫຼາດໃຫ້ອອກວ່າແນວຮັບແມ່ນຫຍັງ, ແນວຕ້ານແມ່ນຫຍັງ, ແນວໂນ້ມຂາລົງແມ່ນຫຍັງ, ແນວໂນ້ມຂາຂຶ້ນແມ່ນຫຍັງ, ແຮງຂາຍເຂົ້າມາແຊກ ແລະ ການວິເຄາະແທ່ງທຽນກໍມີຈຸດສຳຄັນຄືກັນໃນການເທຣດເນາະທຸກຄົນເນາະ. ສະນັ້ນແລ້ວ ການລົງທຶນມີຄວາມສ່ຽງ. ສຳລັບຄລິບນີ້ແມ່ນຂ້ອຍຈະມາເທຣດໃຫ້ເບິ່ງເນາະ ແລະ ຈະເປັນຄລິບວິດີໂອໜຶ່ງທີ່ບອກເລີຍວ່າມີຄວາມສ່ຽງ, ແຕ່ວ່າຂ້ອຍສາມາດເຮັດໄດ້. ຂ້ອຍປ່ຽນເງິນຈາກ 3 ລ້ານກີບມາໄດ້ເກືອບ 15 ລ້ານເນາະທຸກຄົນເນາະ. ຂ້ອຍຮູ້ສຶກວ່າພູມໃຈໄດ໋ສຳລັບເທັກນິກນີ້ເນາະ. ສະນັ້ນແລ້ວທຸກຄົນທີ່ເຂົ້າມາເທຣດກໍຢ່າຟ້າວອັນນັ້ນເທື່ອເນາະ, ຕ້ອງສຶກສາກ່ອນເນາະ. ສຳລັບຄລິບນີ້ ຖ້າວ່າເປັນປະໂຫຍດໃຫ້ກັບນັກລົງທຶນຫຼາຍໆຄົນທີ່ຍັງວິເຄາະຕະຫຼາດບໍ່ໄດ້ ກໍລອງເອົາໄປປັບໃຊ້ເບິ່ງເນາະທຸກຄົນເນາະ. ຖ້າວ່າຜູ້ໃດທີ່ເປັນມືໃໝ່ຍັງບໍ່ເຂົ້າໃຈສຳລັບໃນການເທຣດການລົງທຶນ ກໍສາມາດຄອມເມັນໃນຊ່ອງຂ້ອຍໄດ້ ເພາະວ່າຊ່ອງຂ້ອຍເປັນຊ່ອງທີ່ໃຫ້ຄວາມຮູ້ທາງດ້ານການເທຣດ ແລະ ຂ້ອຍຢູ່ໃນທີມເທຣດ ອາມີເທຣດ ອາຄາເດມີເນາະ, ສອນຈົບກ່ຽວກັບການເທຣດການລົງທຶນເດີທຸກຄົນເດີ. ສຳລັບຜູ້ໃດທີ່ຢາກຈະສຶກສາກໍສາມາດເຂົ້າມາຈອຍແລກປ່ຽນນຳກັນໄດ້, ຄອມເມັນໃຕ້ຄລິບເລີຍທຸກຄົນເດີ. ໂອເຄ ສຳລັບຄລິບນີ້ຊິມີປະມານນີ້ເດີທຸກຄົນເດີ.